ໜັກໜ່ວງສົມຄວນ. ປິດລອຍ ປິດລອຍເດີ ທາງນີ້ຂາດເລີຍ ລົດຈັກກໍຍັງໄປບໍ່ໄດ້. ເສັ້ນທາງພູຜາມ່ານຂາດ, ລົດບໍ່ສາມາດໄປມາໄດ້ຊົ່ວຄາວ. ວັນທີ 5 ສິງຫາ 2026 ເສັ້ນທາງພູຜາມ່ານເບື້ອງນາຫີນ ເມືອງຄູນຄຳ ແຂວງຄຳມ່ວນຂາດ ເນື່ອງຈາກຕະຫຼອດຄືນຜ່ານມາມີຝົນຕົກໜັກ ແລະ ນ້ຳເຊາະ ເຮັດໃຫ້ທາງຂາດ, ລົດທຸກປະເພດບໍ່ສາມາດສັນຈອນໄດ້ຊົ່ວຄາວ. ປັດຈຸບັນກຳລັງລໍຖ້າພາກສ່ວນກ່ຽວຂ້ອງເຂົ້າແກ້ໄຂ. ເສັ້ນທາງພູຜາມ່ານ ກາຍທາງຫາຂຶ້ນບ່ອນຈຸດທາງເພນີ້ເນາະ ແຕ່ປັດຈຸບັນລະຖືກດິນເຊາະເຈື່ອນຍ້ອນຝົນຕົກໝົດຄືນ ເຮັດໃຫ້ເສັ້ນທາງນີ້ຂາດເນາະ ລົດທຸກຊະນິດບໍ່ສາມາດສັນຈອນໄດ້. ທາງຂາດຈຳນວນໜຶ່ງຈຸດ ລົດທີ່ຕິດຄ້າງກໍແມ່ນມີຈຳນວນໜຶ່ງຄັນ. ຖືກດິນເຊາະເຈື່ອນຂາດ. ຂາດກາງທາງເລີຍ ຈຳນວນໜຶ່ງຈຸດ. ລົດຈັກກໍໄປຍາກນີ້ ລົດຈັກ ລົດກະບະ ຍາກແລ້ວນີ້. ຂາດຈຳທາງແດງເລີຍ. ໂອ້ ໜັກໜ່ວງສົມຄວນ. ປິດລອຍ ປິດລອຍເດີ ທາງນີ້ຂາດເລີຍ ລົດຈັກກໍຍັງໄປບໍ່ໄດ້. ໂອ້ ໂຕກັນເຈື່ອນເຂົາເຮັດໄມ້ນີ້ລົງມາທັບນີ້ ເລີຍເຮັດໃຫ້ອັນນ້ຳໄຫຼບໍ່